ຫຼວງພະບາງ, ພາກບໍລິຫານທຸລະກິດ, ສາຂາການບັນຊີລະບົບ12+2 ພາກເຊົ້າ, ຊຶ່ງມາເຮັດທຸລະກິດຂອງນ້ອງໃນການນີ້ ມີການຂາຍເຄື່ອງຍ່ອຍທົ່ວໄປ.